ໂອ້ ອໍ ແມ່ນຫຍັງອັນນີ້ ກິນກັບຕົ້ນຕາ ກວດກ່ອນ ແລ້ວມັນຊິເອົານ້ຳເຂົ້າມາ ພີ່ນ້ອງ ມັນຂີ້ຝຸ່ນຫຼາຍແຮງ. ນັ້ນຂີ້ຝຸ່ນກ່ອນ ຝຸ່ນຫຼາຍ. ບໍ່ໄດ້ກວດສາມ ສີ່ ຫ້າມື້ ພີ່ນ້ອງເອີຍ ປວກກໍຈົນເຂົ້າມາ ຈັກແມ່ນຫຍັງແມ່ນຢາ. ໂອ້ຍ ໂອ້ຍ ອໍ ແມ່ນຫຍັງອັນນີ້ ກິນກັບຕົ້ນຕາຍ ອັນນີ້ໂພດແລ້ວ. ເຮີ້ຍ ຈັກຂີ້ກ້ຽນ ຈັກແມ່ນຫຍັງແມ່ນຢາ ມົດແມງເຕັມຢູ່. ອັນນີ້ແຫຼະເພິ່ນເວົ້າວ່າ ຖ້າບໍ່ໄດ້ດູແລ ຖ້າບໍ່ໄດ້ຈັດການ ພາບນີ້ມັນເຫັນໂລດພີ່ນ້ອງເອີຍ ສິ່ງຂອງຕ່າງໆ ຮົກຂະໜາດເລີຍ. ກວດກ່ອນ ແລ້ວມັນຊິເອົານ້ຳເຂົ້າມາ ພີ່ນ້ອງ ມັນຂີ້ຝຸ່ນຫຼາຍແຮງ. ຝົນແຮງກໍບໍ່ໄດ້ເດ້ນີ້ ຂີ້ຝຸ່ນອັນນີ້ຊ້ຳ ປິວເລີຍນີ້. ໂອ້ຍ ນະ ເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆ ມັນຂີ້ຝຸ່ນພີ່ນ້ອງເອີຍເນາະ ກໍບໍ່ກວດກໍບໍ່ໄດ້. ເຮັດກໍເອົາມາຕັ້ງໝ່ອງເກົ່າ ຫາກະໂຈມມາເມື່ອຄືນນີ້ ລຸກຄຸກຂົ້ວ ຕັ້ງໄວ້ນີ້ ແຕ່ວ່າຍັງບໍ່ທັນໄດ້ກວດ ຕົ້ມໝີ່ເມື່ອຄືນນີ້ພີ່ນ້ອງ. ພຸ້ນລະຈັ່ງຊິເອົານ້ຳມາ. ໂອ້ຍ ເອົາຊະພີ່ນ້ອງເນາະ ດຽວທັກທາຍພີ່ນ້ອງກ່ອນເນາະ ຈັ່ງຄ່ອຍກວດຕໍ່. ເອົາ ອັນນີ້ກະເປັນຫອມແດງ ຊື້ມາແຕ່ບ້ານພຸ້ນແຫຼະພີ່ນ້ອງເອີຍ ຊິໄດ້ປອກ ປອກຈັກມັດຈັກໃດ ແລ້ວກະຊິເອົາໄປປູກກ່ອນບັດນີ້ພີ່ນ້ອງ. ແລະ ຈຸກໜຶ່ງນີ້ກະ ໂອ້ ຊິບໍ່ຫຼາຍເຕີບບໍ່ພີ່ນ້ອງເນາະ ລອງເບິ່ງ. ເອົາ ພີ່ນ້ອງເນາະ ເປີດພາບມາກະມາພົບມາເຈີກັນອີກຄືເກົ່າຄືເດີມເດີເນາະ. ຕອນນີ້ບຸກຢູ່ຫ້ອງຄົວພີ່ນ້ອງ ປັດກວາດກ່ອນ ຂີ້ຝຸ່ນຫຼາຍບໍ່ໄຫວພີ່ນ້ອງເນາະ. ອັນນີ້ຍັງຊ່ຳໜຶ່ງພີ່ນ້ອງເອີຍ ຂີ້ຝຸ່ນນີ້ ແຕ່ວ່າອັນນີ້ມັນຕັ້ງແຕ່ເຮົາເມືອບ້ານເຮົາບໍ່ໄດ້ກວາດ ຫາກໍມາກວາດນີ້ພີ່ນ້ອງ ເບິ່ງເປັນກອງຢູ່ ຢູ່ໃນເຮືອນພຸ້ນກໍປັດ ເມື່ອວານນີ້ກໍ ໂອ້ ເຕັມຢູ່ ເກັບເກ້ກໍໄຕ່ໂຄບໆຢູ່ ເປັນສິບເປັນຊາວ ໂພດໂຕເວົ້າໃຫຍ່ພີ່ນ້ອງ ຂໍອະນຸຍາດ ຊ່ຳໃຫຍ່ແຮງເນາະ. ມັນກັດກໍພໍແຮງ ເກັບເກ້ນີ້ ຊິຫາທາງປ່ອຍ ເອົາໄປປ່ອຍຢູ່ນີ້ບໍ່ໄຫວແລ້ວພີ່ນ້ອງ ເປັນຢ້ານຄັບ. ເອົາເນາະ ຮ້ອນແດດຄືເກົ່າພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ດຽວຈັກໜ່ອຍຊິປັດກວາດໂຕນີ້ ແລ້ວກະຊິປອກໂຕນີ້ພີ່ນ້ອງ ແລ້ວກະຊິ ຫົດຜັກນຳ ຈັກເລັກຈັກນ້ອຍເນາະ ເພາະວ່າຕອນແລງມື້ວານນີ້ກໍຫົດ ຖືວ່ານ້ຳຫຼາຍເທື່ອແລ້ວພີ່ນ້ອງ ຫົດຫຼາຍກໍຍັງວ່າມັນນ້ຳມັນອັນນີ້ໂພດເນາະ. ແລ້ວກໍດຽວແຈ້ງພີ່ແຈ້ງນ້ອງນຳເນາະ ລ່າສຸດນີ້ ກີ້ນີ້ກໍບໍ່ຊຽງກໍໄດ້ໂທຫາທາງພໍ່ຊ່າງເນາະ ຊ່າງນ້ຳປະປາ ທີ່ຕິດຕັ້ງບ້ານຂອງທາງອາເຈືອງ ນັ້ນແຫຼະພີ່ນ້ອງ ພ້ອມທີມງານເພິ່ນ ກໍເລີຍແຈ້ງມາວ່າມີວຽກຢູ່ບ້ານກະດັບເນາະ ແຕ່ບໍ່ຊຽງກໍແຍກສອງຢ່າງ ບອກວ່າ ໜຶ່ງນີ້ກໍຄືຕໍ່ນ້ຳຈາກມາແຕ່ພູ ດຽວໃຫ້ພໍ່ນຳມາເບິ່ງຕົວຈິງນຳກັນອີກທີໜຶ່ງວ່ານີ້ເປັນຕາເຮັດໄດ້ບໍ່ ຫຼືວ່າບໍ່ໄດ້. ລາວກໍວ່າໂອເຄ ແລ້ວກໍສອງ ນ້ຳປະປາໝ່ອງເຮົາເບິ່ງໝ່ອງບ້ານນ້ອງດອກແຄນີ້ ຊິຕໍ່ໄດ້ບໍ່ ຊິເຮັດໄດ້ບໍ່ນະພີ່ນ້ອງເອີຍ. ອັນນີ້ກໍດຽວໃຫ້ພໍ່ເພິ່ນມາເບິ່ງອີກຕົວຈິງນຳກັນອີກເທື່ອໜຶ່ງເນາະ. ມື້ນີ້ກໍນັດໝາຍແລ້ວພີ່ນ້ອງເອີຍ ມີແຕ່ວ່າບໍ່ຊຽງອອກໄປບ້ານນ້ອງດອກແຄແລ້ວ ຊິໂທຫາທາງພໍ່ເພິ່ນລະໃຫ້ເພິ່ນຂີ່ລົດອອກມາ ແລ້ວກໍມາເບິ່ງຕົວຈິງນຳກັນບາດນີ້ເນາະ. ລາຄົງລາຄາວ່າເພິ່ນຊິເອົາເທົ່າໃດ ແຕ່ວ່າຫຼັກໆເລີຍກໍເຮົາຈະເອົາວຽກຕົວທີໜຶ່ງກ່ອນເນາະ ຕົວທີໜຶ່ງທີ່ວ່າເດີນນ້ຳສາຍມາຈາກພູ ທີ່ວ່າຢູ່ບ້ານນ້ອງກອງມີ ພ່ວງມາໃຕ້ອຸໂມງສະພານນັ້ນແຫຼະພີ່ນ້ອງເນາະ. ຖ້າວ່າໄດ້ກໍດີ ຖ້າວ່າບໍ່ໄດ້ກໍເຮົາກໍຈັ່ງຫາແນວທາງພູດຄຸຍເບິ່ງ ຖາມເບິ່ງທາງນ້ຳປະປາບາດນີ້ເນາະ ວ່າເພິ່ນຊິເອົາເທົ່າໃດ. ແລ້ວກໍຂຶ້ນຢູ່ກັບທາງຜູ້ໃຫຍ່ບາດນີ້ພີ່ນ້ອງເນາະ. ເອົາ ອັນນີ້ວຽກງານຕົວນີ້ພີ່ນ້ອງເນາະ ແລ້ວກໍຕົວທີສອງມາບາດນີ້ພີ່ນ້ອງເນາະ ຊິນຳເຄື່ອງຂອງໄປແຈກອີກກ່ອນພີ່ນ້ອງເອີຍ ເລາະເຂົ້າຕາດສະແລນ ຫຼືວ່າອາດຈະໄປເບິ່ງກ່ອນ ເອົາໄປເທິງໆພຸ້ນບໍ່ ດຽວຖາມທີມງານກ່ອນພີ່ນ້ອງເນາະ ຖ້າໃຜໄປນຳກໍໄປນຳກັນ. ເຄື່ອງຂອງຖົງຍັງຊີບທີ່ ເຂົ້າສານກັບໝີ່ເນາະ ແລ້ວກໍມີເຂົ້າສານນຳຈຳນວນໜຶ່ງກະສອບ ທາງພໍ່ນ້ອງເປວຍັງບໍ່ທັນໄດ້ຮ່າຍຢູ່ເນາະພີ່ນ້ອງເນາະ. ດຽວຊິຮ່າຍ ແຕ່ວ່າຊິເອົາຕົວນີ້ ຕົວທີ່ວ່າເຮົາຮ່າຍເປັນຊຸດໄວ້ນັ້ນ ຍັງເຫຼືອຢູ່ຖົງໜຶ່ງເນາະ ຫຼືວ່າໜຶ່ງກະສອບໜຶ່ງ ແລ້ວຊິເອົາຂຶ້ນລົດພີ່ນ້ອງ ຊິເອົາໄປແຈກຈ່າຍໃຫ້ພີ່ໃຫ້ນ້ອງເນາະ ທີ່ເພິ່ນເຮັດວຽກເຮັດງານ ພົບພໍ້ເນາະ ທີ່ເຮົາເຄີຍພົບເຈີກັນມາແຫຼະພີ່ນ້ອງ. ດຽວຊິເອົາໄປແຈກຈ່າຍໃຫ້ພີ່ໃຫ້ນ້ອງນຳກັນເນາະ. ອັນນີ້ກໍເປັນເຂົ້າສານອາຫານແຫ້ງ ທາງແມ່ໃຈດີເນາະ ທີ່ໄດ້ຊົດຊ່ອຍເມຍທາງພໍ່ຕູ້ 7 ປີແຫຼະພີ່ນ້ອງເນາະ. ດຽວຊິໄດ້ໄປແຈກຈ່າຍທັງເຂົ້າທັງແມ່ເພິ່ນໄດ້ຊົດຊ່ອຍມາພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງໄດ້ກິນນຳກັນເນາະ. ເວົ້າເຖິງທາງເມຍພໍ່ຕູ້ 7 ປີກະຈັກເປັນແນວໃດພີ່ນ້ອງ ດຽວຈັ່ງພຸ້ນແຫຼະ ໄປຢ້ຽມໄປຢາມຢູ່ເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງ ວຽກງານເຮົາກະມີປະມານນີ້ເນາະ. ແລ້ວກະທາງເຂດນ້ອງໃຈດີກະ ໂອ້ ພີ່ນ້ອງເນາະ ຄືຊິອືດແທ້ເດ້ບາດນີ້ພີ່ນ້ອງ. ງົບປະມານເຮົາເນາະພີ່ນ້ອງເນາະ ເວົ້າເລື່ອງສ້າງບ້ານເຮືອນຊານ ທາງນ້ອງກອງມີກໍຊິສ້າງເຮືອນຫຼັງໃໝ່ ແລ້ວກໍທາງນ້ອງໃຈດີອີກບາດນີ້ເນາະ. ແຕ່ວ່າທາງນ້ອງໃຈດີນີ້ຍັງບໍ່ມີວີ່ແວວເນາະ. ນຳບໍ່ຊຽງນີ້ກໍມີຢູ່ 2,000 ບາດ ພີ່ນ້ອງ 2,000 ບາດ ນຳບໍ່ຍາວນີ້ 1 ລ້ານບໍ ແລ້ວກໍນຳອາຈານລາວນີ້ສອງບໍ ຫຼືວ່າເທົ່າໃດແຫຼະພີ່ນ້ອງ ເທົ່າກັບໜ້າຈະມີຢູ່ 4 ລ້ານກີບເນາະ. ຟັງເບິ່ງອີກພີ່ນ້ອງເນາະ ຖ້າວ່າບໍ່ມີງົບມາເພີ່ມກໍມີແຕ່ວ່າ ຖ້າວ່າເວົ້າເລື່ອງບ້ານເຮືອນຊານລານແປ້ນກໍ ຖ້າວ່າຍັງໄປຕໍ່ບໍ່ໄດ້ກໍ ເຮົາກໍຈະເອົາເງິນຈຳນວນນີ້ ເອົາໄວ້ຊື້ເຂົ້າຊື້ນ້ຳໃຫ້ທາງຄອບຄົວເຂົາເຈົ້າເນາະພີ່ນ້ອງເນາະ. ແຕ່ວ່າຖ້າພີ່ນ້ອງວ່າເຫັນດີນຳ ກະທາງພໍ່ນ້ອງເປວຈະໄປສັ່ງຕີນເສົາໄວ້ໃຫ້ບາດນີ້ພີ່ນ້ອງເນາະ. ເພາະວ່າຫຼັກໆເລີຍກະນີ້ແຫຼະພີ່ນ້ອງເອີຍ ມັນການໃຊ້ຈ່າຍມັນສູງ ຢ້ານພີ່ຢ້ານນ້ອງ ຢ້ານຄວາມສຳເລັດ ຢ້ານມັນບໍ່ສຳເລັດຫັ້ນນະພີ່ນ້ອງ. ມັນຮູ້ສຶກວ່າຊ່ວງນີ້ມັນຫຼ້າຫຼອຍ ມັນຫຼາຍຢ່າງຫຼາຍປັດໄຈເນາະ. ຜູ້ຊ່ອຍນີ້ກະເພິ່ນກະບໍ່ຄືເກົ່າແລ້ວພີ່ນ້ອງເນາະ ເພາະເພິ່ນກໍຢາກເກັບເງິນເກັບຫຍັງໄວ້ ໄວ້ໃຊ້ຈ່າຍເພື່ອໃນຄອບໃນຄົວ ເພາະວ່າວິກິດຊ່ວງນີ້ມັນກະຄືເຮົາຮູ້ແຫຼະພີ່ນ້ອງ ອາຫານການກິນ ແນວຢູ່ແນວຢາກ ນ້ຳໝອກນ້ຳມັນເນາະ. ທາງພໍ່ນ້ອງເປວກະບືນພີ່ນ້ອງເອີຍ ບືນແຮງ ເດືອນທີ່ແລ້ວ ເດືອນນີ້ກະຊິຈັກຊິສ່ຳໃດພີ່ນ້ອງເອີຍ ບືນສູ້ດີ ແຕ່ວ່າມີບ້ານເຊົ່ານີ້ແຫຼະພີ່ນ້ອງເນາະ ພໍໄດ້ສະບາຍໃຈແດ່ພີ່ນ້ອງ ບໍ່ໄດ້ຄິດຫຍັງຫຼາຍ ເພາະວ່າຂຶ້ນມາປັບກະມາຢູ່ເຮືອນເຮົາເອງເລີຍນະພີ່ນ້ອງເນາະ. ຖ້າວ່າຂຶ້ນມາປັບແລ້ວກໍຕ້ອງເຊົ່າບ້ານອີກ ຄິດໂຕນີ້ອີກ ບາດນີ້ມື້ຕໍ່ມື້ ມື້ຕໍ່ມື້ ແລ້ວເຮົາຕ້ອງຢູ່ຫຼາຍມື້ອີກນະພີ່ນ້ອງ. ແລ້ວກະໝ່ອງສະຖານທີ່ແບບຊັ້ນ ເຮົາເຄີຍຜ່ານມາແລ້ວ ມັນກະບໍ່ອຳນວຍສະດວກທີ່ເຮົາເຄີຍຢູ່ມາເນາະ. ອັນນີ້ນີ້ແຫຼະພີ່ນ້ອງ ສະດວກສະບາຍພີ່ນ້ອງເນາະ ກະ ໂອ້ຍ ພີ່ນ້ອງເອີຍ ແຕ່ວ່າກະນີ້ແຫຼະເນາະ ມັນກະໄດ້ດີຢ່າງເສຍຢ່າງເນາະ. ອັນນີ້ກະດີ ຕໍ່ວຽກງານກ່ຽວກັບເຮັດກະ ມັນກະຖືວ່າຄືເກົ່າຫັ້ນແຫຼະພີ່ນ້ອງເນາະ. ວຽກງານກະນະ ມີແຕ່ວ່າກະຝາກພີ່ຝາກນ້ອງ ຝາກ FC ເຮົານຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ຕິດຕາມເບິ່ງຜົນງານໂຕນີ້ເນາະພີ່ນ້ອງເນາະ ທັງນ້ອງນົກແຄ ແລ້ວກະທັງແຈກຈ່າຍຖົງຍັງຊີບນຳກັນອີກເນາະພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເນາະ ທີ່ໄດ້ຊົດຊ່ອຍເນາະ ບ້ານເຊົ່າຫຼັງນີ້ພີ່ນ້ອງເນາະ. ຕັ້ງແຕ່ເຮົາຕິດຕາມນຳກັນມາ ຊິໄດ້ 2 ເດືອນນີ້ແລ້ວບໍ່ຈັກເນາະພີ່ນ້ອງເນາະ. ແລ້ວກໍຂອບອົກຂອບໃຈທາງອາຈານເນາະ ທີ່ໄດ້ຍື່ນມືເຂົ້າມາຊົດຊ່ອຍອຸປະຖຳຄ້ຳຊູ ເປັນເຄື່ອງຂອງໃຊ້ໃນເຮືອນຄົວພີ່ນ້ອງເນາະ. ແລ້ວກໍທາງແມ່ແກ້ວ ແລ້ວກໍທາງເອື້ອຍເຈນນຳເນາະພີ່ນ້ອງເນາະ ແລ້ວກໍທາງແມ່ອາດົງເນາະ ທີ່ໄດ້ເບິ່ງແຍງບໍ່ປະບໍ່ຖິ້ມພີ່ນ້ອງເອີຍ. ກໍເປັນຕູ້ນົກຕູ້ເຢັນເນາະ ເປັນແນວຢູ່ແນວກິນຕ່າງໆ ນັ້ນແຫຼະພີ່ນ້ອງ. ເພາະສະນັ້ນກໍຊື້ຖ້ວຍບ່ວງມາເພີ່ມນຳເນາະ ເມື່ອວານເມື່ອກ່ອນນີ້ກໍ ກ່ອນຊິເດີນທາງເມືອກໍ ແລ້ວກໍມາແກະລຽງໄວ້ ເພາະວ່າເພື່ອທີມງານມາ ໄດ້ຍິນວ່າທາງບໍ່ຈັນນີ້ແຫຼະພີ່ນ້ອງ ແຈ້ງມາເນາະ ຄ່າວໆ ແຕ່ວ່າຫາກຈັກມື້ໃດນະພີ່ນ້ອງ. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວອັນນີ້ກ່ອນ ບາດນີ້ເນາະ ຈັ່ງວ່າຈັ່ງຄຸຍນຳກັນ ເວົ້າແລ້ວກໍບໍ່ເຮັດໂລດ ຈັກແນວໃດແຫຼະນີ້ພີ່ນ້ອງ. ນີ້ພີ່ນ້ອງ ດຽວຊິເອົາໄປໜີບປູກໄດ້ນີ້ພີ່ນ້ອງ. ຜັກບົວນີ້ໄປໜີບປູກ ມີຢູ່ສອງສາມຫົວເນາະ ປູກກໍຊິປູກຢູ່ນານໝ່ອງອັນນີ້ແຫຼະພີ່ນ້ອງ. ໝ່ອງຫຍັງລະ ຕົງຜັກຫອມເນາະ. ດຽວຈັ່ງອອກໄປເບິ່ງພີ່ນ້ອງ ບໍ່ຊຽງຂໍອະນຸຍາດກວດອັນນີ້ກ່ອນເດີ. ມັນຈະຂີ້ຝຸ່ນແດ່ເດ້ພີ່ນ້ອງ ຂໍໂທດຫຼາຍໆ ບໍ່ໄດ້ກວດຫຼາຍມື້ແລ້ວ ບໍ່ກວດມັນກະອັນນີ້ພີ່ນ້ອງ. ດຽວຊິດຶງສາຍຢາງເຂົ້າມາສີດໃສ່ໃຫ້ນ້ຳມັນຟຸງໆຈັກໜ້ອຍກ່ອນ. ອັນນີ້ ເມືອບ້ານກະຊ່ອຍທາງແມ່ນ້ອງເປວພີ່ນ້ອງເອີຍ ທຳຄວາມສະອາດເຮືອນຄົວ ແລ້ວກໍຕໍ່ເດີນສາຍທໍ່ໃໝ່ ທໍ່ນ້ຳປະປາ ທໍ່ນ້ຳໃຊ້ເຮົານີ້ແຫຼະພີ່ນ້ອງ. ເພາະວ່າຜ່ານມາໃຊ້ເປີດດຶງສາຍຢາງແລ້ວມັນຄືອັນນັ້ນໂພດ ກໍໄດ້ເຮັດໃຫ້. ມາພີ້ກໍເຮັດພີ້ນຳ. ເອົາ ໜ້າຈະໂອເຄແລ້ວບາດນີ້. ໂອເຄພີ່ນ້ອງ ເອົາລະ ຕັ້ງມຸມເກົ່າມຸມເດີມເນາະ. ເອົາ ນີ້ແຫຼະເນາະ ສວນຜັກເຮົາ ບໍ່ຊຽງຊິເອົາອັນນີ້ມາບົງໃສ່ຫັ້ນບໍ່. ນ້ຳກໍບໍ່ໄຫຼຊ້ຳບໍ່ຈັກນີ້ ໄຫຼຄ່ອຍເນາະ. ເນາະ ມັນຂີ້ຝຸ່ນເດ້ພີ່ນ້ອງ ລ້າງກ່ອນ. ມັນຕ້ອງບໍ່ໃສ່ຫຼາຍ ໃສ່ພໍປະມານ. ໂອ້ ໄປເອົາມາບໍ່ແມ່ນແລ້ວພີ່ນ້ອງ ລ້າງກ່ອນ. ໂອ້ຍ ລ້າງກ່ອນ ລ້າງກ່ອນພີ່ນ້ອງ ຄືລາວສະເບິ່ງຄັກລະ. ນ້ຳປະປາກໍຄ່ອຍຊ້ຳນີ້ເນາະ. ໂອ້. ນັ້ນຂີ້ຝຸ່ນກ່ອນ ຝຸ່ນຫຼາຍ. ກາບໝາກກ້ວຍແຫ້ງບໍ່? ໂອ້ຍ ນ້ຳເນາະ ຊັດແລ້ວ ມັນເຮັດວຽກແບບນີ້ ນ້ຳແຮງໄຄດອກ. ໂອ້ ເຕົາເນາະ ດີແຕ່ວ່າມັນມີຮອງຢາງຊັ້ນ. ແຂງແຮງໄດ້. ຄັນມີກັບເຂົ້າກັບນ້ຳແນວເລື່ອງຈັດສັນນີ້ກະອັນນັ້ນຢູ່ພີ່ນ້ອງ ຢູ່ໃຫ້ກິນສະດວກ ຖືວ່າມີພ້ອມຄົບນະ ພ້ອມກິນ ພ້ອມປະທານເລີຍເນາະ ພ້ອມເຮັດວຽກ ຢູ່ບ້ານນີ້ພີ່ນ້ອງ ເພາະວ່າເປັນໄພພື້ນເຮົາມັນກະມີຄົບເບິດເລີຍເນາະ ເຄື່ອງອຸປະກອນຕ່າງໆ. ນີ້ແຖມຜັກນີ້ກໍອອກແລ້ວນີ້ພີ່ນ້ອງເອີຍ ນີ້ຊິເອົາອັນຫົກບົວແລ້ວມາປັກໃສ່ນີ້ ປັກໃສ່ນີ້ຈັກໜ່ອຍ ໄດ້ລະ. ວຸ້ງກັບປຽງຢູ່. ໜັກຢ່າງເນາະ. ມັກສອດແທ້ໆ. ພາກບໍ່ນຸ່ງຕ້ວຍໆນີ້ເດີພີ່ນ້ອງເດີ ນີ້ແຫຼະ. ເລີຍ ໂອ້ ມີຍອດໝາກສະໄລນຳອັນນີ້ເນາະ ກິນເຕັມແບບນີ້ພີ່ນ້ອງ ແຊບເດ້ນີ້. ນີ້ກໍຜັກຫອມ ບໍ່ໄດ້ໃສ່ແລ້ວ ເຮັດຢູ່ເຮັດກິນຫັ້ນແຫຼະພີ່ນ້ອງ. ນີ້ມັນກຳລັງເລີ່ມ ຖ້າວ່າມັນໃຫຍ່ຂຶ້ນມານີ້ຍັງຊິນີ້ນະ ແຕ່ວ່າເວົ້າເຖິງຜັກຫອມນີ້ ຕ້ອງເອົາຜັກຫອມໃຫຍ່ເນາະ ເຂົາເຈົ້າ ສະໄລ ຍອດຜັກສະໄລ ໂອ້ ຜັກຫອມເນາະ ທີ່ເຮົາບົງບົວຂຶ້ນລະ. ຜັກກາດນີ້ບໍ່ຄືແລ້ວນີ້ພີ່ນ້ອງ ບໍ່ງາມແທ້ນີ້ ໂອ້ໂຫ ຍອມຢູ່ແລ້ວ ແບບຜັກກາດປູກງາມນີ້ ມັນງາມຍາກ. ບໍ່ຄ່ອຍເຕັມທີ່ປານໃດ. ງາມພີ່ນ້ອງເນາະ ຖືວ່າທຳມະຊາດ ແຕ່ກໍບໍ່ໄດ້ຄິດວ່າມັນຊິປານນີ້ເລີຍພີ່ນ້ອງ ຜັກນີ້ກະ ແລ້ວນີ້ກໍໂອເຄແລ້ວນີ້ກະ ທາງພີ່ນ້ອງ FC ວ່າ ໂອ້ ໃຫ້ທາງນ້ອງຫຼອກແຄ ຫຼືວ່າທາງນ້ອງກອງມີເນາະ ມາເບິ່ງສວນຜັກແດ່ວ່າຊັ້ນ ມາເບິ່ງຕົວຢ່າງແດ່ວ່າຊັ້ນເນາະ ພໍໄດ້ປູກກິນວ່າຊັ້ນໃນຄອບຄົວເນາະ. ກະຊິຍົກຕົວຢ່າງ ກະພີ່ນ້ອງເຮົາເພິ່ນໃຫ້ທາງນ້ອງໆນະມາເບິ່ງຕົວຢ່າງວ່າສວນຜັກບໍ່ຊຽງນີ້ເຮັດແບບນີ້ເນາະ ເພິ່ນຢາກໃຫ້ປູກ ເພາະວ່າຢູ່ຫັ້ນນະມັນນ້ຳໄຫຼຕະຫຼອດ 24 ຊົ່ວໂມງໄດ໋ພີ່ນ້ອງ ນ້ຳເປັນນ້ຳມາແຕ່ພູ. ຖ້າພີ່ນ້ອງເຫັນນ້ຳລະຊິຫຼາຍນ້ຳນະ ພີ່ນ້ອງກໍເລີຍຢາກໃຫ້ປູກຜັກ ປູກໄວ້ກິນໃນຄອບຄົວເນາະ ກໍເລີຍໃຫ້ມາເບິ່ງຕົວຢ່າງ. ເອົາ ນີ້ແຫຼະພີ່ນ້ອງ ເບິ່ງໄດ້ ນີ້ແຫຼະ ເຮັດໂລດລະ ຫົດຜັກນຳ ຫົດຂີ້ດິນໄປນຳ. ນະ ຫົດຫ່າງໆ ຈັກໜ້ອຍພີ່ນ້ອງ ບໍ່ໄດ້ເນັ້ນນຳປານໃດດອກ ເພາະວ່າເຮົາຫົດເລື້ອຍຢູ່. ແຕ່ຊິຊ່ວງເຢັນໆ ພຸ້ນແຫຼະພີ່ນ້ອງ ໄດ້ສາຜັກບົວກ່ອນ ນີ້ກໍຊິລົກຫຍ້າອີກກ່ອນ ນີ້ເຕັມຂຶ້ນມາອີກແລ້ວ ຜັກບົວມາປັກຊັ້ນນີ້ກ່ອນ. ທາງນີ້ນີ້ແມງລັກພີ່ນ້ອງ ຜັກອີ່ຕູ່ເຕັມເບິດເລີຍນີ້ ແມ່ນເບິດເລີຍເດ້ນີ້ພີ່ນ້ອງ ບໍ່ໄດ້ແມ່ນອັນຜັກ ບໍ່ໄດ້ແມ່ນຫຍ້າເດ້ ແມງລັກອັນນີ້ນະ ຜັກອີ່ຕູ່ເນາະ. ຕາມນັ້ນແຫຼະ ບັດນີ້ພີ່ນ້ອງໄດ້ຊິຫາກິນເຂົ້າກິນນ້ຳ ແລ້ວກໍວຽກງານເຮົາບັດນີ້ພີ່ນ້ອງເນາະ ອັນປົກໄວ້ຫັ້ນຂີ້ແກບເລີຍພີ່ນ້ອງ ຖົງຂີ້ແກບ. ໂອ້ຍ ກະລະມັງກະມີແຕ່ອັນນີ້ແທ້ນີ້ເນາະ. ດຽວຈັ່ງຄ່ອຍເກັບກວດພີ່ນ້ອງເອີຍເນາະ. ນີ້ແຫຼະ ໃຫ້ມັນຊຶມນີ້ກ່ອນຈັກໜ້ອຍ ເພາະມັນຂີ້ຝຸ່ນມັນຫຼາຍພີ່ນ້ອງ. ມານ້ຳໄວ້ກ່ອນ. ໄປ ບັດນີ້ພີ່ນ້ອງເນາະ ມີແຕ່ວ່າຕັດພາບມາກໍຊິໄດ້ຂໍຈົບຄລິບລ່ຳລາກ່ອນເດີພີ່ນ້ອງເນາະ. ອັນປະຕູຕົວນັ້ນກໍດຽວຊິຊື້ມາປ່ຽນອີກກ່ອນເນາະພີ່ນ້ອງເນາະ. ທາງເອື້ອຍເພິ່ນວ່າໃຫ້ມາປ່ຽນໃຫ້ມັນເປັນສີດຽວວ່າຊັ້ນເນາະ. ຫັ້ນແຫຼະພີ່ນ້ອງເນາະ ກະເບິ່ງແຍງຮັກແພງກັນຄືເກົ່າຄືເດີມເດີພີ່ນ້ອງເດີເນາະ ບໍ່ປະບໍ່ຖິ້ມກັນໄດ໋ພີ່ນ້ອງເນາະ. ງຽບເຫງົາຊ້ຳຊ່ວງນີ້ພີ່ນ້ອງເນາະ. ວຽກງານການສ້າງເຮົາກະ ໄປແຫຼະພີ່ນ້ອງເນາະ ພົບເຈີກັນໃນຄລິບໜ້າ. ຄລິບນີ້ລ່ຳໆລວຍໆນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.